ພີ່ນ້ອງ ເຮັດມັນເປັນຫຼາຍ ເສຍແຕ່ມັນບໍ່ຫຼາຍເນາະ ເຮັດມັນບໍ່ຫຼາຍຕົ້ນ ພີ່ນ້ອງ ເບິດນີ້ ໝາກພິກນີ້ໄດ້ແນວມາໃຊ້ຕົວກຳກັນ ໝາກພິກພື້ນບ້ານເຮົາແຕ່ເກົ່າ ຫຍ້າທີ່ວ່າເສຍແລ້ວເອົາອອກ ພີ່ນ້ອງເອີຍ ເອົາອອກກ່ອນ ມັນບໍ່ຕາຍ ເບິດມື້ບໍ່ໄດ້ ຄັນຊິແລ້ວເນາະ ສາມຄົນ ມັນມື້ຊິແລ້ວບໍ່? ກໍເພິ່ນເຮັດໄດ້ ເຮັດມື້ສອງມື້ ເພິ່ນເຮັດໄປເນາະ ເຫັນບໍ່? ເພິ່ນກໍກວດມາທີ່ນີ້ ໄດ້ແລ້ວບໍ່ 10 ປີກະຕິໝໍ້ຕົວນີ້ ບໍ່ຈື່ເນາະ ເພິ່ນດົນຫຼາຍຈົນລືມ. ກໍທັກທາຍພີ່ນ້ອງ ມື້ນີ້ກໍອອກມາສວນບ່າວຕຽງພີ່ນ້ອງເອີຍ ມາເລາະຮົ້ວເລາະສວນບ່າວຕຽງ ເພິ່ນຊິເອົາຄົນມາ ຫຸບຫຍ້ານີ້ແຫຼະ ຫຍ້າທີ່ວ່າເພິ່ນກອງໄວ້ມື້ກ່ອນເພິ່ນເສຍ ແລ້ວກະກອງນຳ ຫຸບນຳມື້ກ່ອນ ຫຸບບໍ່ໝົດພີ່ນ້ອງເອີຍ ມັນຟືດມັນຄືນ ກໍເລີຍເອົາຄົນເຂົ້າມາເສຍພີ່ນ້ອງເອີຍ ມາຫຸບ ຈັກຊິໄດ້ຄົນງານຫຼືບໍ່ ຫຼືແນວໃດມື້ນີ້ກໍໄດ້. ຄົນງານກະຢາກອຶດແດ່ພີ່ນ້ອງເອີຍ ເພິ່ນກະໄປຮັບຈ້າງຮັບເໝົາແຖວອື່ນແດ່ກໍມີ ມັນຄົນທີ່ເຄີຍມາເຮັດ ຖາມເພິ່ນຈັກຊິໄດ້ຈັກຄົນມື້ນີ້ ກາເຟກະງາມຢູ່ພີ່ນ້ອງເອີຍ ຫຍ້າກໍເລີ່ມຂຶ້ນແດ່ແລ້ວພີ່ນ້ອງ ເລີ່ມຮົກຂຶ້ນມາແດ່ແລ້ວ ເສຍກັບປະມານໄດ້ທິດປາຍນີ້ແຫຼະພີ່ນ້ອງເອີຍ ຫຼືສອງທິດຄັນເຖິງ. ເລີ່ມຮົກຂຶ້ນມາຄືນອີກພີ່ນ້ອງເອີຍ ຊ່ວງນີ້ກໍຝົນຕົກລິນຫຼາຍແດ່ ຝົນຕົກຫຼາຍກໍເລີຍເສຍກໍບໍ່ຕາຍພີ່ນ້ອງ ຄັນບໍ່ຫຸບຖິ້ມ ນີ້ກໍຫຍ້າກໍຫຸບບໍ່ໝົດແຕ່ມື້ນັ້ນແຫຼະ ກອງໄວ້ເປັນບ່ອນເປັນບ່ອນພີ່ນ້ອງເອີຍ ກໍເລີຍຊອກຄົນເຂົ້າມາຫຸບອອກພີ່ນ້ອງ. ຈັກຊິໄດ້ຈັກຄົນ ຄົນງານກັບພີ່ນ້ອງເອີຍ ຈັກໜ້ອຍເພິ່ນມາ ເມຍຊ່າງແດງເສຍຫຍ້າແຕ່ເຊົ້າເລີຍພີ່ນ້ອງເອີຍ ມື້ນີ້ກໍໄດ້. ສະບາຍດີເດີ. ເສຍຫຍ້າ ໝາກເຜັດໝາກພາຍກໍງາມຢູ່ພີ່ນ້ອງເອີຍ. ງາມ. ກໍເປັນດົກເປັນຫຼາຍຢູ່ ຊິໄດ້ຂາຍຢູ່ດອກ ໝາກເຜັດນີ້ມັນເປັນຫຼາຍ ເສຍແຕ່ມັນບໍ່ຫຼາຍເນາະ ເສຍແຕ່ມັນບໍ່ຫຼາຍຕົ້ນ ໂອ້ ພີ່ນ້ອງ ດົກຢູ່ ເຜັດກໍໄດ້ ເປັນດົກເປັນດີຢູ່ ໝາກພິກລາວກໍໄດ້. ໝາກພິກນີ້ໄດ້ແນວມາໃຊ້ຕົວກຳກຳນີ້ ໝາກພິກພື້ນບ້ານເຮົາແຕ່ເກົ່າຫັ້ນບໍ່? ບໍ່ແມ່ນໝາກພິກກະປ໋ອງ ບໍ່ແມ່ນອັນນັ້ນເນາະ ແບບວ່າຂອງພື້ນບ້ານເຮົາແຕ່ເກົ່າ ໝາກພິກເອັດ ສ່ວນຫຼາຍຢາກປູກຍາກໄດ໋ ຊາວວ່າອັນນັ້ນ ກູດ ແຖວຂ້ອຍປູກບໍ່ໄດ້ ແມ່ນ ດິນມັນເກົ່າແຮງ ມັນກູດນະ. ນີ້ ໂອ້ ຕົ້ນນີ້ດົກຂະໜາດ ໂອ້ ດົກຫຼາຍແຮງເລີຍ. ຖົ່ວດິນກໍຊິໄດ້ຫຼົກແລ້ວເນາະ. ຈັກເດືອນແລ້ວແຕ່ປູກມານີ້ ຖົ່ວດິນນີ້? 2 ເດືອນ. ປົກກະຕິມັນ 3 ເດືອນເນາະ ໄດ້ຫຼົກເນາະ. ມັນເປັນພືດ 100 ວັນພີ່ນ້ອງເອີຍ ຖົ່ວດິນ ຫຼືວ່າຖົ່ວລິສົງ ປະມານ 3 ເດືອນກໍໄດ້ຫຼົກ. ນີ້ກໍ 2 ເດືອນ 2 ເດືອນປາຍແລ້ວເນາະ. ເຜັດມະເຂືອພີ່ນ້ອງເອີຍ ເພິ່ນປູກ ຕື່ນມາເພິ່ນກໍລົງວຽກໂລດ ກະດຸໝັ່ນສົມຄວນ. ກະໂພດກະຕັດນຳແດ່ແຫຼະເນາະ ຍັງບໍ່ຫຼາຍປານໃດພີ່ນ້ອງ. ກະໂພດກະໄດ້ຕັດຕົ້ມສູ່ກັນກິນແດ່ ກໍໄປຂາຍເລັກໆນ້ອຍໆລະ. ພໍໄດ້ຊື້ປາແດກແປ້ງນົວ. ກໍບໍ່ໄດ້ຫຼາຍ ຄົງບໍ່ໄດ້ຕັ້ງປູກເນາະ ປູກສ່ຳຕ້ອນພີ່ຕ້ອນນ້ອງຊື່ ປູກສ່ຳກິນວ່າຊັ້ນຊະ. ຝົນບໍ່ຕົກໃຄ່ຕິມື້ນີ້ເນາະ ພໍໄດ້ເຮັດວຽກ. ເສຍແລ້ວກໍຮຸບຖິ້ມບໍ່? ຮຸບຖິ້ມເລີຍເນາະ. ຈຳເປັນເດ້ພີ່ນ້ອງເດ້ ຮຸບ ບໍ່ຮຸບກໍຕິດຄືນ. ຮຸບອອກແຕ່ປານນັ້ນກໍຍັງບໍ່ໄຫວເນາະ ເສຍຮຸບ ເສຍຮຸບກໍຍັງເກີດເລີຍຢູ່. ມະເຂືອໄດ້ຂາຍນຳແດ່ລະບໍ່? ຍັງ ບໍ່ທັນໄດ້ຂາຍເນາະ ມີແຕ່ຕອນພີ່ຕອນນ້ອງ. ຄືວ່າແລ້ວມັນກະບໍ່ໄດ້ຄົວເປັນພິເສດແດ່ພີ່ນ້ອງເອີຍ ໃບສັງກໍບໍ່ໄດ້ຕັດ ກໍບໍ່ໄດ້ໃສ່ຝຸ່ນໃສ່ຝຸ່ຍ ພິລຶກຮຶກໜາ ປູກທຳມະຊາດກໍແມ່ນ. ບໍ່ໄດ້ເກັບຕ້ອນພີ່ຕ້ອນນ້ອງໄປຊັ້ນລະ ຄັນຊາຊິກິນກໍບໍ່ໄຫວເນາະ ບໍ່ໄຫວໄດ໋ ມະເຂືອນີ້ໄດ໋ ປູກສ່ຳ 10 ກົກນີ້ກໍສ່ຳຊິກິນແຫຼະ ຄັນວ່າສ່ຳຊິກິນຊື່ໆນີ້ກໍໄດ້. ຄັນປູກຂາຍມັນກໍຕ້ອງຫຼາຍກວ່ານີ້ ມັນກໍຕ້ອງໄດ້ຄົວເປັນພິເສດອີກ. ປູກທຳມະຊາດນີ້ກໍຄືວ່າແຫຼະ ກໍໝາກໜ່ວຍມັນກໍບໍ່ຫຼາຍພີ່ນ້ອງເອີຍ ທຳມະຊາດກໍໄດ້ ຕ້ອງໄດ້ໃສ່ຝຸ່ນໃສ່ຢາຄັກແນ່ ມັນຈັ່ງຊິໄດ້. ກໍເປັນຖົ່ວດິນພີ່ນ້ອງເອີຍ ຖົ່ວດິນຊ່າງແດງເພິ່ນປູກ ຈັກເດືອນແລ້ວເພິ່ນປູກນີ້ ກໍໃກ້ຊິໄດ້ເກັບ ໃກ້ຊິໄດ້ຫຼົກແລ້ວພີ່ນ້ອງເອີຍ. ກໍງາມຢູ່ ຈັກຊິເປັນຫົວເປັນໝາກຫຼືບໍ່ພີ່ນ້ອງ. ໂພດສາລອຍເພິ່ນປູກໄວ້. ກໍງາມຢູ່ ປີນີ້ມັນບົ້ງລົງຫຼາຍພີ່ນ້ອງເອີຍ ບົ້ງແກບລົງ. ກາເຟກໍຄືກັນ ບົ້ງແກບກໍລົງພີ່ນ້ອງ ກັດຮາກ ກັດຮາກແຫຼະພີ່ນ້ອງເອີຍ ກິນຮາກບົ້ງນີ້ ມັນຝັງຢູ່ໃນດິນເລີຍ ຢູ່ໃນດິນກໍກິນຮາກ. ກໍໃຫຍ່ແດ່ແລ້ວ ກາເຟກໍໄດ້ ສີ່ງາແລ້ວພີ່ນ້ອງເອີຍ. ອັນນີ້ກໍຈັກຊິຕົກຈັກຊິແດດພີ່ນ້ອງ ຕອນເຊົ້ານີ້ກໍແຈ້ງຢູ່ ຈັກຊິເປັນແນວໃດ ສວຍມາ. ລູກເຕົ້າເພິ່ນຍັງໄປຊອກຄົນງານພີ່ນ້ອງ ໂທຫາຄົນງານ ຈັກໜ້ອຍເພິ່ນມາ ຈັກຊິໄດ້ຈັກຄົນພີ່ນ້ອງເອີຍ. ບໍ່ໄດ້ກໍຈຳເປັນເຮັດໄປຖ້າເພິ່ນແຫຼະ ຊ່ຳຊາມີຄົນມາເຮັດພີ່ນ້ອງ ຊາມີຄົນມາຊ່ອຍ. ຊ່ວງນີ້ກໍຄົນທີ່ເຄີຍມາເຮັດວຽກ ເຂົາກໍໄປຫາຮັບງານແດ່ ບາງຄົນກໍເຂົ້າຮົ້ວເຂົ້າສວນເຈົ້າ ເຂົ້າຮົ້ວເຂົ້າສວນໂຕເອງ ເສຍຫຍ້າເສຍຄາເຂົາເຈົ້າເອງພີ່ນ້ອງເອີຍ. ຮຸບຫຍ້າທີ່ວ່າເສຍແລ້ວອອກພີ່ນ້ອງເອີຍ ເສຍແລ້ວມື້ກ່ອນ ມັນບໍ່ຕາຍ. ມີແຕ່ສາມຄົນພີ່ນ້ອງເອີຍ ຊອກຄົນງານບໍ່ໄດ້. ສວຍມາຢ້ານຕົກອີກຝົນນີ້ເນາະ ວ່າແຕ່ຝົນບໍ່ຕົກ ມືດເລີຍຢູ່. ທ້ອງຟ້າກະມືດມົວພີ່ນ້ອງເອີຍ. ເຊົ້ານີ້ຝົນຕົກຄ່ອຍໆ. ໄປຖອກນອກຮົ້ວພີ່ນ້ອງ. ຈັກມື້ລາວເສຍຫຍ້າມານີ້ເນາະ ແຕ່ເສຍມານີ້ ແຕ່ເສຍຫຍ້າແລ້ວນີ້ໃດ ກົວແລ້ວຫຍ້າ ເສຍບໍ່ໄດ້ເປັນມື້ເດ້ ເສຍເຊົ້າເສຍແລງ ເຮົາມາຕັ້ງເສຍກະສອງມື້ ເອົາແມ່ເຖົ້າທີ່ມາເສຍ ກະນັ້ນເຂົາກະເສຍເຊົ້າເສຍແລງ. ສີ່ຫ້າມື້ ຄົນງານມາແຕ່ທ່າແຕງມື້ກ່ອນຫັ້ນເນາະ ບ້ານອີສັງມື້ກ່ອນ ພວກເຖົ້າອີສັງ ນິວບໍ່ຊື່ ວ່າຜູ້ມາເສຍມື້ກ່ອນນະ ເຖົ້າມອດເນາະ. ໂອ້ ຕັ້ງແຕ່ພຸ້ນພຸ້ນ ແຕ່ວ່າໄດ້ແລ້ວປະມານທິດປາຍ ທິດປາຍສອງທິດພຸ້ນແຫຼະ ຊ້ຳເສຍແລ້ວເນາະ. ນ້ຳເສຍ ຈະຕາຍກໍຕາຍ ຕົວບໍ່ກໍບໍ່ແລ້ວ ເຮົາກອງກໍໄດ້ ໃນຝົນຕົກເລີຍ. ຍາກເລີຍແນວຍາມຝົນ ບໍ່ຄືຍາມແລ້ງ ແຕ່ຍາມແລ້ງກໍຊ້ຳຊິຕາຍກໍພໍແຮງນະ ຄັນວ່າເຮົາບໍ່ສະຫັ້ນນະ ມັນຊິສະກໍສະບໍ່ໄດ້ພີ່ນ້ອງເອີຍ ແນວຝົນມັນຕົກ ສະກໍແຮງ ຊ້ຳຫວ່ານ ຊ້ຳປູກມັນອີກ. ກໍເບິດມື້ພຸ້ນແຫຼະ ຊ່ຳຊິແລ້ວເນາະ ມີແຕ່ສາມຄົນ. ພວກນັ້ນເດ ສະໃພ້ເດ ເປັນຫຍັງເພິ່ນບໍ່ມາ ຄາວຽກບໍ່? ໂອ້ ເພິ່ນໄປເໝົາວຽກບໍລິສັດ. ກັບພວກແມ່ເຖົ້ານາລີຫັ້ນບໍ່? ພວກແມ່ເຖົ້ານາລີກໍໄປນຳກັນ. ໂອ້ ໂອ້ ວ່າມີຜູ້ຮັບງານແລ້ວກໍພາໄປເນາະ ດຽວເຂົາເໝົາເປັນສວນເລີຍ. ມີນາຍໜ້າມາຮັບເອົາພີ່ນ້ອງເອີຍ. ແຕ່ວ່າຫາຄົນບໍ່ໄດ້ ໄດ້ແຕ່ຄົນຕົວເອງມາເຮັດມື້ນີ້ກໍໄດ້. ຜູ້ທີ່ເພິ່ນເຄີຍມາຊ່ອຍວຽກຢູ່ນີ້ ເພິ່ນໄປຮັບເໝົາທາງອື່ນພີ່ນ້ອງ ໄປເຮັດວຽກຢູ່ບໍລິສັດ ໄປເໝົາກໍເລີຍບໍ່ໄດ້ຄົນມື້ນີ້ ເຫຼືອແຕ່ຄົນຕົວເອງ. ວ່າໝົດມື້ນີ້ຊິແລ້ວບໍ່? ໄດ້ສ່ຳເຮັດໄດ້ ໝົດມື້ສອງມື້ກໍຈຳເປັນເຮັດໄປແຫຼະ ເຮັດແນວໃດ ມັນມີຄົນ ສວນກໍກວ້າງແດ່ພີ່ນ້ອງເອີຍ. ຄັນຝົນຕົກນີ້ກໍປົບເຂົ້າປົບອອກແລ້ວ ມັນກໍຊິຊ້ານຳຕົວນັ້ນອີກ. ຊ່າງແດງບໍ່ໄດ້ມາເລີຍບໍ່? ແຕ່ມື້ນັ້ນເນາະ ຕົວແລ້ວລາວກໍຄາວຽກໄປເຮັດເຮືອນບໍ່? ຊ່ວງນີ້ພັກເນາະ ເມືອລ້ຽງງົວລ້ຽງຄວາຍລາວແຫຼະ ເບິ່ງນາເບິ່ງຫຍັງລາວນີ້. ແລ້ວບໍ່ແລ້ວນາເນາະ ດຳໄຮ່ດຳນາແລ້ວບໍ່ແລ້ວເນາະ. ຂາດແຕ່ກ່ຽວ ຫຼົກຫຍ້າ ຫຼົກຍຸງ ຫຍ້າບໍ່ຫຼາຍຕິ ຂອງນາມີນ້ຳຫຼາຍຢູ່. ຖ້າແຕ່ກ່ຽວ ສ່ຳວ່າເນາະ 2 ເດືອນ 2 ເດືອນປາຍກໍໄດ້ກ່ຽວລະ. ນີ້ກໍຕັດຫຍ້າຄານາເນາະ ບົວລະບັດ ຄືວ່າແຫຼະພີ່ນ້ອງເອີຍ ເຮັດນາກະຊິງ່າຍກວ່າເຮັດສວນແດ່ ເຮັດສວນ ໂອ້ ເດືອນລະເທື່ອເສຍຫຍ້າ. ຢູ່ພຸ້ນກັບຢູ່ພີ້ ຢູ່ພີ້ບໍ່ສະບາຍ ຫຼືຢູ່ພຸ້ນ? ຢູ່ພຸ້ນແຫຼະສະບາຍ ບໍ່ໄດ້ເຮັດວຽກອີ່ສັງ ເຮັດນາກໍສະບາຍ ສະບາຍຢູ່ ບໍ່ໄດ້ໃຊ້ເງິນ ບໍ່ໄດ້ເງິນເນາະ. ເຮັດສວນນີ້ລຳບາກ ກໍພໍມີເງິນໃຊ້. ເຮັດນາແລ້ວກໍຢູ່ສະບາຍ ຄັນວ່າບ່ອນເຮັດນາ ເຮັດນາມັນກໍດຳນາແລ້ວ ໄຖຄາດດຳແລ້ວກໍບໍ່ໄດ້ສໍ້ພໍປານໃດ. ເຮັດສວນນີ້ ຝົນຕົກກໍຈຳເປັນໄດ້ເຮັດເດ້ ສ່ຳໃດສ່ຳໜຶ່ງ ເປັນໄດ້ແຂ່ງແລ້ວ ຄັນບໍ່ແຂ່ງກໍໄດ້ຫຍ້າ ຈັ່ງຊີ້ນີ້ແຫຼະນີ້. ເສຍແລ້ວ ແທນທີ່ຊິແລ້ວ ພໍເທົ່າໃດຂຶ້ນອີກ ເສຍອີກ. ໄຄແນ່ຝົນບໍ່ຕົກພີ່ນ້ອງເອີຍ ຕົກແຕ່ຕອນເຊົ້າໜ້ອຍໜຶ່ງ. ຈັ່ງວ່າຕອນສວຍຫຼືຊິເປັນແນວໃດ ຕົກອີກບໍ່ຫຼືແນວໃດພີ່ນ້ອງເອີຍ. ຟ້າກໍຄຶ້ມເລີຍຢູ່ ບໍ່ເຫັນແດດ. ກາເຟກໍງາມຢູ່ພີ່ນ້ອງເອີຍ ເປັນທັນເປັນແຖວຢູ່. ຝົນບໍ່ຕົກກໍຊິໄດ້ຫຼາຍເຕີບຢູ່ມື້ນີ້ພີ່ນ້ອງ ຄັນບໍ່ແລ້ວກໍຊິຍັງບໍ່ຫຼາຍ ຢ້ານແຕ່ວ່າຝົນຕົກ. ປີນີ້ມີໝາກຢູ່ບໍ່ສວນ ອັນນັ້ນ ກາເຟກະຕິມໍ? ໝາກບໍ່ຫຼາຍເນາະ ບໍ່ຄືປີກາຍ. ປີກາຍໄດ້ຫຼາຍປານໃດ? ບໍ່ ວ່າບໍ່ໄດ້. ໝາກບໍ່ຢາກຫຼາຍນະປີນີ້ ຢູ່ສວນຄືກັນ ບໍ່ມີໝາກ. ແໜງກໍບໍ່ທັນໄດ້ລິຊ້ຳ ຂ້ອຍກໍໄດ້. ອອກມາຜູ້ດຽວບໍ່? ມາຜູ້ດຽວເນາະ. ໄຄດອກ ກາເຟກໍງາມແດ່ປີນີ້ເນາະ ຕົ້ນມັນງາມຢູ່ ຫາກໝາກບໍ່ຢາກດົກພີ່ນ້ອງເອີຍ. ປີນີ້ມັນກໍເປັນຫຼາຍແຫຼະປີກາຍ. ສວນຂ້າງຄຽງພີ່ນ້ອງເອີຍ ສວນໃກ້ກັນ ສວນບໍ່ຕຽງ. ບໍ່ໄດ້ໃສ່ຝຸ່ນເນາະ ບໍ່ໄດ້ໃສ່ຝຸ່ນ ກໍເຮັດໄປທຳມະຊາດໄປກໍໄດ້ຢູ່ພີ່ນ້ອງ ກໍໄດ້ຕາມທຳມະຊາດຫັ້ນລະ. ເລາະລິແໜງກາເຟເພິ່ນ. ຕົ້ນນີ້ເຫງົາພີ່ນ້ອງເອີຍ ຊິແມ່ນບົ້ງແກບກິນຮາກມັນລະ ເບິ່ງຊົງ. ໄດ້ແລ້ວບໍ່ 10 ປີກະຕິມໍເຈົ້ານີ້? ບໍ່ຈື່ເນາະ ມັນດົນຫຼາຍຈົນລືມ. ຈັກບ່ອນສວນເຈົ້າ? ວ່າຈັກບ່ອນສວນເຈົ້າ? ບໍ່ ແລ້ວເບິດແລ້ວເສຍຫຍ້າເນາະ? ເອົາ ແລ້ວເບິດແລ້ວເສຍຫຍ້າ ຂຶ້ນໃໝ່ເນາະ. ແລ້ວໄປງວດໜຶ່ງ ງວດສອງຂຶ້ນມາໃໝ່ອີກ. ເສຍຫຍ້າກໍບໍ່ໄດ້ດົນພີ່ນ້ອງເອີຍ ນີ້ຄືເຫັນນີ້ແຫຼະ. ຫຍ້າກໍໄດ້. ສ່ວນຫຼາຍເພິ່ນກໍສີດເອົາພີ່ນ້ອງ ສ່ວນມັນແກ່ລະ. ມາກິນເຂົ້າຢູ່ເຮືອນບໍ່? ວ່າຊື້ເຂົ້າມາກິນບໍ່? ມາກິນເຂົ້າຢູ່ເຮືອນເນາະ ສວຍແລ້ວກໍເມືອ. ທ່ຽວເອົາພີ່ນ້ອງເອີຍ ສວນແຄມບ້ານ. ຄິດວ່າຖືເຂົ້າມາກິນ ກິນເຂົ້າເພນນຳໄດ໋ມື້ນີ້ ຜູ້ໃດອາຫານດີມາ. ມາຮອດກາງສວນແລ້ວກໍຍາກພີ່ນ້ອງ ໄປຖອກຢູ່ແຄມຮົ້ວພຸ້ນ ຍ່າງກໍໄກແດ່. ບໍ່ໄດ້ເອົາລໍ້ມາຊຸກເນາະ ເອົາລໍ້ຊຸກກໍໄວຢູ່ເນາະ. ລໍ້ຢູ່ເຮືອນກໍມີຢູ່ດອກ ບໍ່ໄດ້ໃຊ້ ເຮົາບໍ່ໄດ້ເອົາມາ. ເອົາລໍ້ກໍຊິງ່າຍຢູ່ສ່ຳໜຶ່ງ ໄປຮອດຫັ້ນແລ້ວກໍຮຸບອອກ. ບໍ່ໄດ້ເອົາລໍ້ມາ ຢູ່ເຮືອນກໍບໍ່ໄດ້ໃຊ້ດອກ ສອງສາມມື້ພຸ້ນແຫຼະຈັ່ງຊິໄດ້ເອົາໄປໃຊ້. ມັນໄກກໍຍັງຍາກພີ່ນ້ອງເອີຍ ໄກຈາກບ່ອນຖອກ. ກໍເປັນຖົ່ວດິນພີ່ນ້ອງເອີຍ ແຕ່ວ່າຕົ້ນເບື້ອງນີ້ເພິ່ນປູກນຳຫຼັງພີ່ນ້ອງ ພວມໃຫຍ່ ອີກປະມານ 2 ເດືອນພຸ້ນລະ ຈັ່ງຊິໄດ້ລົກພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.